ຕັ້ງແຕ່ຂອບເຂດບໍລິເວນຈຸດສີ່ແຍກໄຟແດງຈຸດນີ້ໄປເນາະ ເຂົາກໍຈະເຫັນສັນຍະລັກເນາະ ທີ່ໝາຍຂຽນວ່າລົດເມ BRT ເທົ່ານັ້ນ ແລະ ໃນປັດຈຸບັນນີ້ທຸກທ່ານເນາະ ເສັ້ນທາງ ເອີ້ນວ່າເສດຖາທິລາດເນາະ ກໍຄືຈຸດນີ້ ເພິ່ນມີການປັບປ່ຽນທິດທາງໃໝ່ ແລະ ຢູ່ໃນການຕົບແຕ່ງເສັ້ນທາງ ເພື່ອເປັນການຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ຫຼື ວັນສະຖາປະນາຊາດລາວຄົບຮອບ 50 ປີ ທີ່ມີການຈັດເດີນສວນສະໜາມຢ່າງຍິ່ງໃຫຍ່ເນາະ. ຖະໜົນເສັ້ນນີ້ທຸກທ່ານ ເຮົາກໍຈະເຫັນໄດ້ວ່າສ້າງບັນຍາກາດ ສ້າງຄວາມສວຍງາມ ໂດຍສະເພາະແລ້ວເພິ່ນຫາກະນຳເອົາທຸງຊາດລາວ ແລ້ວກະທຸງພັກນີ້ມາປະດັບປະດາໃສ່ທາງດ້ານເທິງ ເຮົາກໍຈະເຫັນເນາະ. ໂອ້ ເປັນອີກມຸມມອງໜຶ່ງໃດ໋ທຸກທ່ານ ເປັນອີກສີສັນໜຶ່ງເນາະ. ມື້ນີ້ກໍວັນທີ 20 ພະຈິກ 2025 ອີກບໍ່ພໍເທົ່າໃດວັນກໍຈະຮອດວັນທີ 2 ທັນວາທີ່ຈະມາເຖິງນີ້ແລ້ວ. ນີ້ ຈຸດນີ້ຈະແມ່ນເປັນ ເອີ້ນວ່າສະຖານີໃຫຍ່ຂອງລົດເມ BRT ເຮົາກໍຈະເຫັນວ່າ ຈຸດທີ່ຂ້າພະເຈົ້າຂັບກັບຈຸດຟາກອີກທາງດ້ານໜຶ່ງເນາະ ມັນຈະມີລູກສອນຂຶ້ນລູກສອນລົງ ກໍໝາຍຄວາມວ່າເປັນເສັ້ນທາງຂອງລົດເມ BRT ເນາະ ທີ່ຈະນຳໃຊ້ ແລະ ປັດຈຸບັນນີ້ຂອບເຂດບໍລິເວນເສັ້ນທາງເສັ້ນນີ້ ແຄມຂອງ ແລະ ກໍເສັ້ນທາງສີຫອມ ເພິ່ນມີການແຈ້ງການອອກມາໃໝ່ເນາະ ເກົ້າເສັ້ນທາງຂອບເຂດບໍລິເວນແຖວນີ້ ຈະມີການປັບປ່ຽນທິດທາງໃນການນຳໃຊ້ລົດ ແລະ ປັດຈຸບັນກໍຄືມື້ນີ້ເອງເນາະ ປົກກະຕິເຮົາກໍຈະເຫັນລົດຈອດສອງຂ້າງທາງໃນບໍລິເວນນີ້ ແຕ່ວ່າເພິ່ນບໍ່ໃຫ້ຈອດແລ້ວເນາະ. ເຮົາກໍຈະເຫັນວ່າມັນຈອດເປັນໂລ່ງໆໄປ ມັນກໍຈະສວຍງາມອີກແບບໜຶ່ງເດີ້. ແລະ ໃນຊ່ວງນີ້ກໍຍັງຢູ່ໃນການທົດລອງແລ່ນຂອງລົດເມ BRT ນັບຕັ້ງແຕ່ສະຖານີສູນການຄ້າວິວມໍ ຫາສະຖານີປະຕູໄຊ ກໍຄືເປັນຊ່ວງໄລຍະ 2 ເດືອນເນາະ ນັບຕັ້ງແຕ່ເດືອນພະຈິກໄປຈົນຮອດເດືອນທັນວາ ແລະ ຕົ້ນເດືອນມັງກອນ 2026 ເປັນການແລ່ນຢ່າງເຕັມລະບົບເດີ້ທຸກທ່ານ. ນີ້ບັນຍາກາດສວຍງາມທຸກທ່ານເນາະ ເປັນອີກໜຶ່ງໂລເຄຊັນເນາະ ທີ່ຂ້າພະເຈົ້າມັກມານຳສະເໜີ ແລະ ຖ່າຍໃຫ້ທຸກທ່ານໄດ້ເຫັນບັນຍາກາດຂອງຕົວເມືອງຂອງເຮົາເນາະ. ກໍຖືໄດ້ວ່າເປັນແລນມາກຂອງນັກທ່ອງທ່ຽວທີ່ເຂົ້າມາທ່ຽວ ແລະ ກໍຈະມາພັກມາ ເອີ້ນວ່າຍ່າງຫຼິ້ນເນາະ. ແຖວນີ້ມັນກໍຈະມີຮ້ານບັນເທີງ ຮ້ານອາຫານອີ່ຫຍັງຕ່າງໆ ແລະ ຈຸດນີ້ເຂົາກໍຈະເຫັນໄດ້ວ່າເພິ່ນມີການແຕ້ມເສັ້ນສີຟ້າໃສ່ ອັນນັ້ນກໍຄືແມ່ນເປັນຈຸດທີ່ເອີ້ນວ່າເປັນສະຖານີເນາະ ຂອງລົດ BRT ທີ່ມາຈອດ. ທາງດ້ານນີ້ຈະແມ່ນບໍລິເວນທາງດ້ານໜ້າເນາະ ຂອງວັດມີໄຊນັ້ນເອງ. ແລ້ວປັດຈຸບັນນີ້ຕົ້ນໄມ້ທີ່ເອີ້ນວ່າຕົ້ນຫຳງົວເນາະ ວ່າສັບໄທທາງບ້ານເຮົາທຸກທ່ານ ແມ່ນເພິ່ນມີການແຕ່ງກິ່ງແຕ່ງງ່າໄປໃນກ່ອນທີ່ຈະເຂົ້າລະດູຝົນໃນບ້ານເຮົາໃນຊ່ວງນັ້ນເນາະ. ປັດຈຸບັນນີ້ກະແມ່ນແຕກໃບລະ ເພິ່ນກະຈະກາຍເປັນຖະໜົນສີຂຽວເນາະ ຂອງໃນນະຄອນຫຼວງວຽງຈັນ. ໃນພື້ນທີ່ແຖວນີ້ ເພິ່ນກໍຈະໄດ້ນຳເອົາສາຍໄຟເນາະລົງດິນໃນຕາມແຈ້ງການນັ້ນແຫຼະເນຍ. ແຕ່ຂ້າພະເຈົ້າໄດ້ເຫັນໃນວິດີໂອເນາະ ທີ່ເພິ່ນໃຫ້ສຳພາດວ່າ ມັນຍັງຄາຢູ່ທີ່ບໍລິສັດທີ່ໃຫ້ບໍລິການເຄືອຂ່າຍເນາະ ຍັງບໍ່ເອົາລົງເນາະ. ເພາະວ່າທີ່ເຈົ້າເຫັນຄາຢູ່ນີ້ ມັນກໍເປັນສາຍເຄເບິນເນາະ ສາຍເຄືອຂ່າຍມືຖື ສາຍໂທລະສັບມືຖື ທີ່ມາຍຸມາຍະຢູ່ຫັ້ນເນາະ. ເຮົາກໍຈະເຫັນ ຖ້າວ່າເອົາລົງແລ້ວ ມັນກໍຈະສວຍງາມໄປໄດ້ທຸກທ່ານເນາະ. ຈຸດນີ້ເປັນຈຸດທີ່ວ່າລົດໃຫ້ບໍລິການຫຼາຍ ບໍ່ວ່າຈະເປັນລົດແທັກຊີ ລົດຕຸກໆ ລົດຖ້າບໍລິການອີ່ຫຍັງຕ່າງໆ ແຖວນີ້ຈະຫຼາຍ ແລະກໍໂຮງພັກ ເຮືອນພັກ ໂຮງແຮມດັງໆ ໃຫຍ່ໆ ຮ້ານບໍລິການອີ່ຫຍັງຕ່າງໆ ເຂົ້າມາເຕັມເລີຍໃນປັດຈຸບັນນີ້. ເພາະວ່າແຖວນີ້ຍ່າງໄປອີກໜ້ອຍໜຶ່ງເນາະ ກໍຈະແມ່ນເປັນເສັ້ນທາງແຄມຂອງ ກໍຈະເຫັນເປັນຕະຫຼາດ ຕະຫຼາດເນາະ ສີແດງນີ້ ນັກທ່ອງທ່ຽວເຂົ້າມາ. ບັນຍາກາດ ການຕົບແຕ່ງເສັ້ນທາງເນາະ ທີ່ທຸກທ່ານເຫັນເປັນແດງໆຫັ້ນ ເປັນທຸງພັກເດີທຸກທ່ານເດີ. ທຸງພັກ ແລ້ວກະທຸງຊາດລາວເຮົາ ເພິ່ນປະດັບປະດາຕາມສາຍທາງເສັ້ນນີ້. ແລ້ວກະຍັງມີອີກສະຖານທີ່ສຳຄັນ ບໍ່ວ່າຈະເປັນແລນມາກທີ່ສຳຄັນເລີຍເນາະ ທີ່ເຮົາຮູ້ຈັກກັນ ຈະແມ່ນເປັນປະຕູໄຊເດີທຸກທ່ານ. ແລນມາກຈຸດນັ້ນເພິ່ນກະນຳເອົາທຸງພັກທຸງລັດໄປໃສ່. ດຽວຈະພາທຸກທ່ານໄປເບິ່ງນຳຕື່ມ. ແຕ່ວ່າວິດີໂອນີ້ຈະພາທຸກທ່ານຂັບລົດໃນຂອບເຂດນີ້ແຫຼະເນາະ ເບິ່ງບັນຍາກາດໃນຈຸດນີ້ນຳກັນ. ການປ່ຽນແປງເພື່ອການກະກຽມເນາະ ທີ່ເອີ້ນວ່າການສະເຫຼີມສະຫຼອງວັນສະຖາປະນາຊາດລາວຄົບຮອບ 50 ປີ ກໍຄືວັນຊາດທີ 2 ທັນວາທີ່ຈະມາເຖິງນີ້. ປີນີ້ເພິ່ນມີການຈັດຍ່າງສວນສະໜາມກັນຢ່າງຍິ່ງໃຫຍ່ເນາະ. ນີ້ທຸກທ່ານມີລູກສອນຂຶ້ນລູກສອນລົງ ນີ້ຈະສັງເກດເຫັນເລີຍ ຫຼາຍຄົນຈະລຶ້ງເຄີຍເນາະ ລຶ້ງເຄີຍ ແລ້ວກໍຄຸ້ນເຄີຍກັບການນຳໃຊ້ເສັ້ນທາງເສັ້ນນີ້ ມັນຈະເປັນຂາລົງແບບນີ້ເລີຍເນາະ. ເຮົາກໍຈະພົບເຫັນປະມານນີ້ ເພິ່ນຫ້າມຈອດແລ້ວເດີທຸກທ່ານເນາະ ຫ້າມບໍ່ໃຫ້ລົດທົ່ວໄປທີ່ຈະຈອດຢູ່ໃນເສັ້ນທາງເສັ້ນນີ້ແລ້ວ ຫ້າມເດັດຂາດເລີຍເນາະ. ແຕ່ເຮົາກໍຍັງພົບເຫັນຢູ່ແມ່ນບໍ່? ແລ້ວທາງດ້ານໜ້ານີ້ ມັນຈະມີ ເອີ້ນວ່າເປັນສີ່ແຍກເນາະ ນ້ຳພຸທຸກທ່ານເນາະ ແລ້ວກໍທີ່ຈະອອກໄປໃສ່ເສັ້ນທາງດ້ານລຸ່ມຂອງໂຮງແຮມລາວພລາຊາ. ແຕ່ຕອນນັ້ນມັນຈະເປັນເສັ້ນທາງຂາເຂົ້າມາທາງດ້ານນີ້ເນາະ ຈະລົງໄປບໍ່ໄດ້. ແລ້ວອີກຟາກທາງກ້ຳດ້ານໜຶ່ງຈະແມ່ນຂອງທີ່ເອີ້ນວ່າຂອງທະນາຄານການຄ້າເນາະ ຕ່າງປະເທດລາວມະຫາຊົນ ແລ້ວກະໂຮງແຮມລ້ານຊ້າງ ເພິ່ນຕິດຕັ້ງໄຟແດງໃສ່ຕື່ມນີ້ທາງດ້ານໜ້ານີ້ເນາະ. ແຕ່ວ່າປັດຈຸບັນນີ້ຍັງບໍ່ທັນໄດ້ປະຕິບັດເທື່ອເນາະ ເພິ່ນມີແຕ່ວ່າໃຫ້ນຳໃຊ້ຮູບແບບເກົ່າໃນການເດີນທາງຢູ່ ຕາມແຈ້ງການເນາະ. ເສັ້ນທາງທີ່ເພິ່ນມີການປ່ຽນໃໝ່ ການນຳໃຊ້ເສັ້ນທາງໃໝ່ແມ່ນເກົ້າເສັ້ນທາງຂອບເຂດໃນຕົວເມືອງຂອງເຮົາເລີຍເນາະ. ອັນນີ້ບໍ່ແມ່ນວ່າລວງໄຟແດງເນາະທຸກທ່ານເນາະ ແຕ່ວ່າເພິ່ນຍັງປະຕິບັດເທື່ອ ເພິ່ນຍັງຕິດຕັ້ງເນາະ ແລ້ວເຮົາກໍຍັງບໍ່ທັນໄດ້ນຳໃຊ້ເທື່ອເນາະ. ເພິ່ນຈະປະກາດນຳໃຊ້ອີກເທື່ອໜຶ່ງຢ່າງເປັນທາງການເນາະ ໃນຕອນນີ້ ຕາມທີ່ຂ້າພະເຈົ້າເຫັນແຈ້ງການອອກມາເນາະ. ອັນນີ້ຈະແມ່ນເປັນຈຸດສີຟ້ານີ້ແມ່ນເປັນບ່ອນຈອດຂອງ BRT ເນາະ ນີ້ທາງດ້ານໜ້ານີ້ໃກ້ໆກັນກັບໂຮງແຮມທາງດ້ານຫຼັງເນາະ ຂອງໂຮງແຮມລ້ານຊ້າງ. ເສັ້ນທາງໄປຊື່ນີ້ກໍແມ່ນເປັນເສັ້ນທາງຂອງລົດເມ BRT ເດີທຸກທ່ານ ຈຸດນີ້ເນາະ. ອັນນີ້ກໍຈະແມ່ນເປັນໄຟແດງເນາະ ທີ່ເຂົ້າມາໃໝ່ ຕິດຕັ້ງໃໝ່ ສີ່ແຍກ ສາມແຍກຕ່າງໆ ຈຸດທີ່ຜ່ານຂອງລົດເມ BRT ຈຸດທີ່ມີການປັບປ່ຽນທິດທາງໃໝ່ ກໍຄືຕິດຕັ້ງໄຟໃໝ່ເບິດເລີຍ. ແລ້ວກໍຈະເຫັນໄດ້ວ່າ ມັນຈະມີຂຽນເປັນຕົວພາສາອັງກິດເນາະ ຂຽນວ່າ BRT ຕື່ມ. ອັນນີ້ກໍເປັນອີກຈຸດໜຶ່ງ ນີ້ມາກໄວ້ ນີ້ເປັນສີຟ້ານີ້ເນາະ. ອັນນີ້ກໍຄືສິ່ງໃໝ່ໆເນາະ ທີ່ເຂົ້າມາ ສິ່ງໃໝ່ໃນປັດຈຸບັນ ແລະກະໃນອະນາຄົດ. ອັນນີ້ຄືກັນເນາະ ສີ່ແຍກ ສາມແຍກທາງດ້ານໜ້າຂອງທຳນຽບປະທານປະເທດ ເພິ່ນກໍຕິດຕັ້ງໄຟອຳນາດໃໝ່. ນີ້ ຖ້າເຮົາລ້ຽວທາງກ້ຳຊ້າຍກໍຈະອອກໄປໃສ່ຖະໜົນລ້ານຊ້າງເນາະ. ແຕ່ວ່າຂ້າພະເຈົ້າຊິພາທຸກທ່ານໄປເບິ່ງການປ່ຽນແປງຂອງໃນຂອບເຂດພື້ນທີ່ນີ້ເນາະ, ແຕ່ກໍບໍ່ເຖິງຂັ້ນວ່າຄົບເກົ້າເສັ້ນທາງດອກເນາະ, ແຕ່ໄປເບິ່ງບາງຈຸດທີ່ມີການປັບປຸງໃໝ່ເທົ່ານັ້ນເອງ. ທາງດ້ານນີ້ຈະແມ່ນເປັນວັດສີສະເກດເນາະ ທ່ານທຸກຄົນເນາະ. ແຕ່ກ່ອນຈຸດນີ້ແມ່ນເພິ່ນມີການສ້າງເຄີບເນາະ ສຳລັບລົດເມ BRT ແຕ່ວ່າປັດຈຸບັນນີ້ເພິ່ນເອົາເຄີບອອກແລ້ວ. ຈະເຫັນບໍ່ວ່າທາງຍ່າງນີ້ ທາງດ້ານຟາກຂອງຫໍພະແກ້ວນີ້ເນາະ ເພິ່ນໄດ້ນຳເອົາເປັນກັ້ນເຫຼັກເນາະ ມາຕິດຕັ້ງໃສ່ເປັນທາງຍ່າງນັ້ນເອງ ປັບປຸງໃໝ່ເນາະ. ຈະເຫັນວ່າມີລູກສອນຂຶ້ນລູກສອນລົງ. ສຳລັບລົດ BRT ນີ້ຈະແມ່ນໂຄ້ງນີ້ ໂຄ້ງທາງດ້ານຂ້າງນີ້ເນາະ ຂອງກຳແພງຂອງສະຖານທູດຝຣັ່ງນີ້ເນາະທຸກທ່ານ. ນີ້ຈະລົງໄປທາງດ້ານນີ້ ຈະລົງໄປຟາກທາງດ້ານນີ້, ແຕ່ວ່າລົດທົ່ວໄປນີ້ກໍຄືຈະແມ່ນໄປຊື່ພຸ້ນແຫຼະນະ. ນີ້ເຮົາຈະເຫັນວ່າເສັ້ນຜ່ານີ້ເນາະ ເປັນສີເຫຼືອງນີ້. ຂ້າພະເຈົ້າຊິເຂົ້ານີ້ ນີ້ພາທຸກທ່ານໄປເບິ່ງເສັ້ນທາງທີ່ເພິ່ນມີການປ່ຽນໃໝ່ ຕັດໃໝ່ເນາະ ໄປຈົນຮອດພຸ້ນແລ້ວເນາະ. ຈຸດນີ້ມັນຈະອອກໄປໃສ່ທາງດ້ານຂອງສີ່ແຍກຂອງວັດນາກເນາະ ຫຼືເອີ້ນອີກຢ່າງໜຶ່ງກໍຄືຂອງໂຮງຮຽນລາວເຢຍລະມັນເນາະ ທາງດ້ານໜ້ານີ້ ແຍກແບບນີ້. ອັນນີ້ກໍຕິດຕັ້ງໄຟແດງຂຶ້ນຕື່ມໃໝ່ແລ້ວເນາະ. ນີ້ ຂ້າພະເຈົ້າຊິລ້ຽວທາງກ້ຳຂວາ ອອກພາທຸກທ່ານໄປເບິ່ງໃນສ່ວນນີ້ນຳກັນ. ຂ້າພະເຈົ້າມັກນະ ຈຸດນີ້ຫັ້ນ ຮູ້ສຶກວ່າມັນຮົ່ມເຢັນດີ ມີຕົ້ນໄມ້ຫຼາຍເດ້ທຸກທ່ານ. ຈະເຫັນວ່າມີລູກສອນຊີ້ເນາະ ຈາກແຕ່ກ່ອນເສັ້ນທາງເສັ້ນນີ້ເນາະ ບໍ່ແມ່ນແຕ່ກ່ອນເນາະ ກໍຄືປັດຈຸບັນນີ້ແຫຼະເນາະ ທີ່ເຮົານຳໃຊ້ກັນ ແລະແມ່ນເປັນເສັ້ນທາງຂຶ້ນເນາະ ແຕ່ວ່າຕໍ່ໜ້າໄປໂຕນີ້ຈະເປັນລົງ ປ່ຽນໜ້ອຍໜຶ່ງເນາະ ຈາກຂຶ້ນເປັນລົງແລ້ວເນາະ ສຳລັບເສັ້ນທາງເສັ້ນນີ້. ນີ້ ໃນສ່ວນທາງດ້ານໜ້ານີ້ ໃກ້ໆກັນກັບອັນເວີແບັງນີ້ເນາະ ຫ້ອງການເວີແບັງປະຈຳລາວເຮົາ ກໍຄືຈະແມ່ນໂຮງແຮມລ້ານຊ້າງເນາະ ກຳລັງຕົບແຕ່ງທາສີຢູ່ໃນສ່ວນທາງດ້ານນີ້. ດຽວໃຫ້ທຸກທ່ານໄດ້ເຫັນບັນຍາກາດ. ອັນນີ້ຈະແມ່ນເປັນເວີແບັງເນາະ ນີ້ ທາງດ້ານນີ້ ກໍງາມເນາະທຸກທ່ານເນາະ ສະໄຕຮູບຊົງເພິ່ນເຮັດໃໝ່. ຂ້າພະເຈົ້າວ່າ ໂອ້ ລວດລາຍງາມດີເນາະ ເປັນແບບປະສົມປະສານຮູບຊົງທີ່ແຕກຕ່າງອີ່ຫຼີເນາະ ມັກໆເນາະ ສວຍງາມອີ່ຫຼີ. ປະມານນີ້ເນາະທຸກທ່ານ. ໃກ້ໆກັນກັບສຳນັກງານໃຫຍ່ຂອງທະນາຄານການຄ້າເນາະ. ນີ້ໆ ໃຫ້ທຸກທ່ານໄດ້ເຫັນປະມານນີ້ ນີ້ຂົນເຄື່ອງຍັງລົງຕົກແຕ່ງພາຍໃນຢູ່ເນາະ ໃນປັດຈຸບັນນີ້. ນີ້ເປັນເສັ້ນທາງແຄມຂອງ ແຄມຂອງເນາະ. ນີ້ຖັດເຂົ້າມາກໍຄືຈະແມ່ນຫ້ອງການຂອງທະນາຄານ ສຳນັກງານໃຫຍ່ເນາະ ຂອງທະນາຄານການຄ້າ. ນີ້ທາງດ້ານນີ້ ກໍຄືຖ້າລ້ຽວທາງນີ້ກໍແມ່ນອອກໄປຈຸດນ້ຳພຸນັ້ນເອງເນາະທຸກທ່ານ. ນີ້ກໍຄືຈະແມ່ນເປັນວັດຊຽງຍືນເນາະ ທາງຟາກທາງດ້ານນີ້. ມີເສັ້ນທາງ ມີການແຕ່ງໃໝ່ ຕົບແຕ່ງເສັ້ນທາງໃໝ່. ນີ້ທຸກທ່ານ ມີການແຕ້ມເສັ້ນໃໝ່ເບິດເລີຍ ທາງເສັ້ນນີ້ ຈາກເສັ້ນທາງທີ່ເປັນຂາຂຶ້ນ ກໍກາຍເປັນເສັ້ນທາງຂາລົງໄດ້ເນາະ. ນີ້ລົງພີ້ ຈະໄປແທນເນາະ ແທນເສັ້ນທາງທີ່ເຂົ້າມາເມື່ອກີ້ນີ້ ເສັ້ນທາງເສດຖາທິລາດ ແທນເລີຍເນາະ. ສຳລັບເສັ້ນທາງເສັ້ນນີ້ ຈະໄປແທນເສັ້ນທາງເສດຖາທິລາດ ເປັນເສັ້ນທາງຂາລົງ ຈາກຂາຂຶ້ນກໍກາຍເປັນຂາລົງ. ດຽວໄປເບິ່ງເສັ້ນທາງແຄມຂອງເນາະ ວ່າຈະເປັນແນວໃດ ຈຸດທີ່ປ່ຽນໃໝ່ ແລ້ວກໍຈະອອກໄປທີ່ທາງດ້ານຂອງປະຕູໄຊເນາະ. ກະອັນນີ້ຈະແມ່ນເປັນເສັ້ນທາງແຄມຂອງນີ້ ເພິ່ນກໍມີການລຶບເສັ້ນໃໝ່ ແຕ້ມໃໝ່ເບິດເລີຍໃນຈຸດນີ້. ນີ້ມີລູກສອນຊີ້ລົງເນາະ ແຈ້ງການອອກມາສົດໆຮ້ອນໆເລີຍເນາະ ໃນຕົ້ນອາທິດຂອງອາທິດນີ້ເລີຍເນາະ ອາທິດທີ 3 ຂອງເດືອນພະຈິກນີ້ເລີຍ ແຈ້ງການອອກມາໃໝ່ໆເລີຍ. ເພາະວ່າຫຼາຍທ່ານອາດຈະເຫັນເນາະ ການແຕ້ມເສັ້ນໃໝ່ ແລະ ຫຼາຍທ່ານກໍຍັງງົງເນາະ ເພິ່ນກໍເລີຍມີແຈ້ງການອອກມາໃຫ້ວ່າຈະມີການປັບປ່ຽນເສັ້ນທາງ ເກົ້າເສັ້ນທາງເນາະ ແຕ່ວ່າປັດຈຸບັນນີ້ກໍໃຫ້ນຳໃຊ້ແບບເກົ່າຢູ່ເນາະ ມີທັງລວມເຖິງຈຸດນີ້ນຳ ນີ້ມີວົງວຽນນີ້ນຳ ນີ້ສ້າງວົງວຽນນີ້ໃໝ່ ຈຸດໃໝ່ ວົງວຽນໃຫຍ່ເລີຍແຫຼະທຸກທ່ານ ຈຸດນີ້ຫັ້ນນະ. ຈຸດນີ້ສັງເກດເຫັນວ່າມີທີ່ເອີ້ນວ່າແຕ້ມເສັ້ນ ມີເສັ້ນເຫຼືອງສອງເສັ້ນເນາະ ເປັນເສັ້ນເຫຼືອງເສັ້ນຄູ່ກັບເສັ້ນສີຂາວ ທາງຟາກທາງດ້ານນັ້ນທຸກທ່ານ ນີ້ ແລ້ວກໍຈະມີຈຸດສີຂຽວ ແຕ່ລະຈຸດ ແຕ່ລະຈຸດໄປ ນີ້ທາງດ້ານນີ້ເນາະ ມີການແຕ້ມສອງຈຸດນີ້. ອັນນີ້ຈະເປັນຂຶ້ນເດ້ນີ້ທຸກທ່ານເນາະ ມີລູກສອນຂຶ້ນ ບ່ອນທີ່ຂ້າພະເຈົ້າຂັບລົດຢູ່ນີ້ ຂ້າພະເຈົ້າກັບບ່ອນນີ້ ເອົາໄປທາງເສັ້ນນັ້ນ ມີເສັ້ນຄູ່ ສີຂາວຄູ່ກັບສີເຫຼືອງຄູ່ກັນ ມີທາງຕົວນັ້ນຈະເປັນລູກສອນລົງເນາະ ທາງເລນນັ້ນເປັນລູກສອນລົງ ເລນນີ້ເປັນລູກສອນຂຶ້ນ. ນີ້ ເຮົາຈະສັງເກດເຫັນວ່າຕໍ່ໜ້າໄປເສັ້ນທາງເສັ້ນນີ້ຈາກເປັນເສັ້ນທາງຂາລົງເນາະ ກະຈະກາຍເປັນເສັ້ນທາງທີ່ທັງຂຶ້ນແລ້ວກະທັງລົງ ແລ້ວຈະເປັນມີເສັ້ນແບ່ງທາງເນາະ ສຳລັບສີເຫຼືອງນັ້ນ. ຈະຊິເຂົ້າ ເປັນເສັ້ນທາງລຽບແຄມຂອງເລີຍເນາະ ເສັ້ນທາງເສັ້ນນີ້ ທາງດ້ານນີ້ ອອກມາກາຍຮູບປັ້ນຂອງເຈົ້າອະນຸວົງໄປ. ອັນນີ້ຂ້າພະເຈົ້າກໍບໍ່ແນ່ໃຈວ່າເພິ່ນຈະໝາຍຄວາມວ່າແນວໃດເນາະ ຈະເຫັນວ່າເປັນຈຸດເປັນຈຸດໄປ ມີແຕ້ມເສັ້ນສີຂຽວ ທາງຈຸດນີ້ ທາງດ້ານນີ້ເຮົາແຍກອອກໄປ ນີ້ກໍຕິດຕັ້ງໄຟອຳນາດໃສ່ຂຶ້ນຕື່ມ ຫ່າງປະມານ 50 ແມັດໄດ້ເນາະ. ແລ້ວເພິ່ນແອ້ມສັງກະສີເອົາໄວ້ຫັ້ນນະ ແມ່ນຈະມີໂຄງການທີ່ເພິ່ນຈະສ້າງ ເອີ້ນວ່າແລນມາກ ແຫຼ່ງທ່ອງທ່ຽວແຫ່ງໃໝ່ເນາະ ເອີ້ນວ່າເປັນແລນມາກ ຄ້າຍຄືກັນກັບທາງໜອງຄາຍ ທາງທ່າເສັດແລ້ວແຫຼະເນາະ ທີ່ເພິ່ນຈະເຮັດເປັນແລນມາກທ່ອງທ່ຽວແຫ່ງໃໝ່ໃນນະຄອນຫຼວງວຽງຈັນ ສຳລັບຈຸດທີ່ເພິ່ນມີການແອ້ມສັງກະສີເອົາໄວ້ເນາະ ຕາມທີ່ຂ້າພະເຈົ້າເຫັນຂ່າວ ແຕ່ບໍ່ແນ່ໃຈເນາະວ່າເພິ່ນຈະເລີ່ມປະຕິບັດ ແລະ ເລີ່ມສ້າງດົນໄວ ຫຼື ຊ້າປານໃດ ເພາະວ່າຈຸດນີ້ຖ້າເປັນຊ່ວງລະດູຝົນ ແມ່ນຈະຝົນຕົກມານ້ຳຈະຂຶ້ນເນາະ ໃນຟາກທາງດ້ານນັ້ນ. ແຕ່ວ່າການສ້າງຕາຝັ່ງກັນເຈື່ອນເນາະ ເຟສທີ 2 ກໍຄືນັບຕັ້ງແຕ່ສີ່ແຍກໄຟແດງ ທາງໂຮງຮຽນລາວເຢຍລະມັນລົງໄປຈົນຮອດເມືອງຫາດຊາຍຟອງນັ້ນເນາະ ປັດຈຸບັນນີ້ກໍດຳເນີນໄປໄດ້ຫຼາຍເປີເຊັນກັນແລ້ວເນາະ. ນີ້ເນາະ ຖ້າທ່ານໃດພໍຈະເຂົ້າໃຈ ແລະ ພໍຈະບອກຕື່ມແດ່ວ່າ ເສັ້ນສີຂາວ ບໍ່ແມ່ນເສັ້ນ ເອີ້ນວ່າຈຸດທີ່ເປັນສີຂຽວຫັ້ນເນາະ ແມ່ນເພິ່ນມາກ ໝາຍຄວາມວ່າແນວໃດເນາະ. ເສັ້ນສີເຫຼືອງນີ້ຂ້າພະເຈົ້າພໍເຂົ້າໃຈເນາະ, ເສັ້ນສີຂາວນີ້ກໍພໍເຂົ້າໃຈເນາະ, ແຕ່ວ່າທີ່ເປັນເສັ້ນສີຂຽວນີ້ນະ ມາກແບບນີ້ຫັ້ນນະ ແມ່ນຫຍັງເນາະ? ມັນຈະຍາວເລີຍທຸກທ່ານເນາະ ສຳລັບເສັ້ນທາງເສັ້ນນີ້ ທີ່ເພິ່ນມາກເອົາໄວ້ນີ້ ອາດຈະສັງເກດເຫັນວ່າ ຈຸດນີ້ຫັ້ນລະແມ່ນຂຶ້ນໄດ້ຢູ່ແລ້ວເນາະ, ຂຶ້ນໄດ້ປົກກະຕິຢູ່ແລ້ວເນາະ ສຳລັບຟາກທາງດ້ານນັ້ນ ແລ້ວກໍຈະໄປໂຄ້ງຢູ່ຈຸດທີ່ເອີ້ນວ່າແຍກທີ່ຈະລົງໄປຫາທາງດ້ານເສັ້ນທາງພູວຽງຫັ້ນເນາະ, ຈະໄປລົງທາງຈຸດນັ້ນ. ຖະໜົນລຽບແຄມຂອງເນາະ ຂອງຝັ່ງນະຄອນຫຼວງວຽງຈັນ ກໍຄືຈະເປັນປະມານນີ້. ທາງດ້ານໜ້ານັ້ນກໍຄືເປັນໂຮງແຮມແມ່ຂອງແລນມາກເດີທຸກທ່ານ. ເສັ້ນທາງໃຈກາງເມືອງອອກມາທາງດ້ານນີ້ ກໍຄືຊິເປັນປະມານນີ້ເນາະ, ການປັບປຸງ ການປ່ຽນແປງ ການເພີ່ມເຂົ້າມາໃນອະນາຄົດທີ່ຈະມາເຖິງນີ້ ເຮົາກໍຕ້ອງໄດ້ທຳຄວາມເຂົ້າໃຈໃໝ່, ກໍຕ້ອງໄດ້ມີການປັບປຸງ ແລ້ວກໍຈະໄດ້ມີການປ່ຽນແປງໃໝ່ອີກຕື່ມອີກເນາະ ສຳລັບການນຳໃຊ້ເສັ້ນທາງ ເກົ້າເສັ້ນທາງຂອບເຂດໃຈກາງເມືອງ, ເສັ້ນທາງລຽບແຄມຂອງ, ເສັ້ນທາງແຖວສີຫອມ, ເສັ້ນທາງເສດຖາທິລາດ, ມະໂຫສົດ, ແຖວໆໃຈກາງເມືອງເລີຍຈັ່ງຊີ້ຫັ້ນນະ. ຈາກທີ່ເຮົາເຄີຍຂຶ້ນກໍຈະກາຍເປັນເສັ້ນທາງລົງ, ຈາກເສັ້ນທາງລົງກໍຈະກາຍເປັນເສັ້ນທາງຂຶ້ນ, ຈາກວັນເວກໍຊິເປັນທູເວເນາະ, ຈາກທູເວກໍຊິເປັນວັນເວ. ກໍຕ້ອງໄດ້ສຶກສາກັນຕື່ມໃນອະນາຄົດເນາະ, ແຕ່ວ່າປັດຈຸບັນນີ້ຍັງນຳໃຊ້ເສັ້ນທາງແບບເກົ່າໄດ້ຢູ່ເນາະ, ເພາະວ່າຕາມແຈ້ງການຂອງເພິ່ນທີ່ໄດ້ລະບຸເອົາໄວ້ໃຫ້ນຳໃຊ້ແບບເກົ່າກັນກ່ອນເນາະ. ເຮົາກໍຕ້ອງໄດ້ທຳຄວາມເຂົ້າໃຈກັນຕື່ມໃນບໍລິບົດທາງໜ້າເນາະ. ນີ້ ອັນນີ້ເອີ້ນວ່າສີ່ແຍກໄຟແດງວັດນາກ, ລ້ຽວທາງກ້ຳຊ້າຍກໍຈະໄປຂົວມິດຕະພາບລາວໄທເນາະ ວຽງຈັນໜອງຄາຍນັ້ນເອງ. ຂີ່ອອກໄປຊື່ກັບໂຮງໝໍມະໂຫສົດ, ລ້ຽວທາງກ້ຳຊ້າຍກໍແມ່ນຕົວເມືອງເນາະ. ລ້ຽວທາງກ້ຳຊ້າຍເນາະທຸກທ່ານ, ກ້ຳຂວາກັບໄປຖະໜົນທ່າເດື່ອ ຂົວມິດຕະພາບວຽງຈັນໜອງຄາຍ. ອໍ ລົດຄັນນີ້ໃຫຍ່ດີຄັກດີດອກ ທັນດາ ເປົາປ້າຍ ເປົາບອກສອງອີກ. ອັນນີ້ກໍເປັນອີກເສັ້ນທາງໜຶ່ງເດີທຸກທ່ານ ນີ້ທີ່ເຮົາຈະເຂົ້າໃນຕົວເມືອງ ແລ້ວກໍເປັນເສັ້ນທາງທີ່ເວລາຂ້າມມາຈາກໜອງຄາຍ ທີ່ຈະເຂົ້າໄປສະຖານີລົດເມຢູ່ທີ່ຕະຫຼາດເຊົ້າ ກໍຈະແມ່ນຈະນຳໃຊ້ເສັ້ນທາງເສັ້ນນີ້. ລ້ຽວທາງກ້ຳຂວາກໍຈະແມ່ນໄປຄູວຽງນີ້ທຸກທ່ານເນາະ, ໄປຄູວຽງນະ ເສັ້ນທາງເສັ້ນນີ້. ແຕ່ວ່າຂ້າພະເຈົ້າຈະໄປຊື່ ຈະອອກພາທຸກທ່ານໄປແຖວບຶງຂະຫຍອງ ໄປແຖວນັ້ນໄປເນາະ ແຖວໆນີ້. ບັນຍາກາດປັດຈຸບັນນີ້ ອຸນຫະພູມຕອນເຊົ້າແມ່ນຢູ່ທີ່ 18 ອົງສາຫາ 17 ອົງສາເດີທຸກທ່ານເນາະ, 18 19 ປະມານນີ້ເນາະ, ຂຶ້ນກັບບາງມື້. ໃນປັດຈຸບັນນີ້ກໍຖືໄດ້ວ່າອາກາດໜາວເຢັນ. ຖ້າວ່າເປັນໃນຊ່ວງຕອນສວຍ ອຸນຫະພູມກໍຊິຢູ່ປະມານ 26 ອົງສາ ຫຼື 27 ອົງສາເນາະ ຕາມຊ່ວງໄລຍະເວລາ. ແຕ່ແສງແດດຈະບໍ່ແຮງຫຼາຍທຸກທ່ານ, ມັນກໍຈະເປັນແບບປະມານນີ້ແຫຼະ ຢູ່ໃນປັດຈຸບັນນີ້. ຫາກວ່າຊິມາທ່ຽວລາວ ໂດຍສະເພາະກະທ່ຽວຫຼວງພະບາງ ວັງວຽງ ຕອນເຊົ້າເຮົາກໍຈະເຫັນໝອກເນາະ ເຫັນໝອກ ອາກາດໜາວເຢັນ ກຽມເສື້ອກັນໜາວມາແດ່ເນາະ. ໃນປັດຈຸບັນນີ້ຮູ້ສຶກວ່າຈະໜາວຫຼາຍເນາະ, ປີນີ້ກໍຄືຊິໜາວຍາວເນາະທຸກທ່ານເນາະ. ເລີ່ມຕົ້ນຕັ້ງແຕ່ເດືອນນີ້ໄປເລີຍ ຍັງເດືອນ 12 ເດືອນ 1 ເດືອນຍັງອີກ ໂອ້ ທຸກທ່ານ ຍັງອີກຢູ່ເດ້ ສຳລັບຄວາມໜາວເຢັນນີ້. ແຖວນີ້ກໍຈະແມ່ນເປັນພະໄຊເດີທຸກທ່ານເນາະ, ຄ່ອນຂ້າງວ່າຈະແບບ ບັນຍາກາດຮູ້ສຶກວ່າຈະເປັນແບບໜາໆ ຕິດໆກັນໜ້ອຍໜຶ່ງເນາະ, ຕຶກອາຄານກໍໄດ້ ບ້ານເກົ່າ ຫຼືອາຄານເກົ່າກໍຫຼາຍເດີທຸກທ່ານ. ອອກຈາກຈຸດນີ້ໄປໜ້ອຍໜຶ່ງ ເຮົາກໍຈະແມ່ນເປັນວັດສີເມືອງເດ້ນີ້ທຸກທ່ານ, ເປັນສວນສາທາລະນະທີ່ມີຮູບປັ້ນຂອງເຈົ້າຊີວິດລາວເຮົາເນາະ ຢູ່ໃນນະຄອນຫຼວງ. ກໍເປັນອີກໜຶ່ງສວນສາທາລະນະ ເປັນຮູບປັ້ນຂອງເຈົ້າສະຫວ່າງວົງເນາະ ສີສະຫວ່າງວົງນີ້ ທາງດ້ານໜ້ານີ້. ສ່ວນຫຼາຍເຮົາກໍຈະໄປເຫັນຢູ່ທີ່ຫຼວງພະບາງເນາະ ໃນເອີ້ນວ່າພະລາຊະວັງເກົ່າ. ເພາະວ່າປັດຈຸບັນນີ້ເພິ່ນກໍປ່ຽນເປັນຫໍພິພິທະພັນແລ້ວເດ້ ຫໍພິພິທະພັນຫຼວງພະບາງ ກໍເລີຍເອີ້ນວ່າເປັນພະລາຊະວັງເກົ່າເນາະ. ຮູບປັ້ນຂອງເຈົ້າຊີວິດຢູ່ໃນນະຄອນຫຼວງກໍມີຢູ່ອັນໃກ້ໆກັນ ກົງກັນຂ້າມກັນກັບວັດສີເມືອງນີ້ແຫຼະທຸກທ່ານ. ນີ້ກໍຊິເປັນປະມານນີ້ ມັນບໍ່ສາມາດທີ່ຈະໄປລ້ຽວໃກ້ໄດ້ຂະໜາດນັ້ນ. ບາງຄັ້ງເຮົາຊິໄປໃກ້ໆນີ້ເນາະ ແຕ່ເຮົາກໍຕ້ອງໄດ້ເວີ້ງໄປປະມານນີ້ນະທຸກທ່ານເນາະ. ແຕ່ວ່າເສັ້ນທາງເສັ້ນນີ້ຫັ້ນ ມັນຈະບໍ່ໄດ້ມີການປ່ຽນທິດທາງເນາະ ມັນຈະມີການປ່ຽນແຕ່ແຖວໆຈຸດທີ່ຂ້າພະເຈົ້າໃຫ້ທຸກທ່ານໄດ້ເຫັນໃນເບື້ອງຕົ້ນຫັ້ນເນາະ. ຂ້າພະເຈົ້າກໍຕ້ອງໄດ້ພາທຸກທ່ານມາເບິ່ງການປ່ຽນແປງເນາະ ຂອງເສັ້ນທາງ ກໍຕ້ອງໄດ້ຂີ່ເວີ້ງໄປປະມານນີ້ແດ່ ແລ້ວກໍນີ້ກໍຊິໂຄ້ງກັບອອກໄປໃສ່ປະຕູໄຊເນາະ. ດຽວວິດີໂອໜ້າເດີທຸກທ່ານ ຈະເຫັນບັນຍາກາດໃນຊ່ວງຕອນແລງໆຂອງປະຕູໄຊ. ໃນໄລຍະນີ້ອາກາດດີໆ ໂດຍສະເພາະແລ້ວອັນເປັນແສງແລງ ບັນຍາກາດໃກ້ຕາເວັນຕົກດິນຫັ້ນນະ ຈະເຫັນນັກທ່ອງທ່ຽວນີ້ມາຫຼາຍເນາະ ເປັນທົວນີ້ ເປັນແບບວ່າຫົກເຈັດຄັນລົດທົວຫັ້ນນະ ຫຼາຍອີ່ຫຼີ ປັດຈຸບັນນີ້ເນາະ. ເພາະວ່າເພິ່ນລົງມາຕັ້ງແຕ່ຫຼວງພະບາງ ແລ້ວກໍມາທ່ຽວວຽງຈັນ ແລ້ວກໍກັບຈາກວຽງຈັນ ແລ້ວກໍຂຶ້ນລົດໄຟລາວຈີນເນາະ ແລ້ວກໍຂ້າມໄປທາງຈີນອີກຄືເກົ່າຊັ້ນນະ ຫຼາຍເນາະໃນປັດຈຸບັນນີ້. ນີ້ກໍຄືກັນເນາະ ເສັ້ນທາງເສັ້ນນີ້ມີການແຕ້ມເສັ້ນແບ່ງທາງໃໝ່ນີ້ ແຖວນີ້ ໂຮງຮຽນພິຍະວັດນີ້ເນາະ ແຖວໆນີ້ ອອກມາໃສ່ຕະຫຼາດເຊົ້າເນາະ. ເສັ້ນທາງຂອງ BRT ທາງດ້ານໜ້ານີ້ກໍຕິດຕັ້ງໄຟອຳນາດໃໝ່ນີ້ນະ. ດຽວຂ້າພະເຈົ້າຊິໂຄ້ງທາງດ້ານໜ້ານີ້ເນາະ ລ້ຽວທາງກ້ຳຂວາທາງດ້ານໜ້ານີ້ ອອກໄປໃສ່ຕະຫຼາດເຊົ້າຈຸດນັ້ນນຳກັນຕື່ມ ເພາະວ່າຈຸດໝາຍກໍຄືຊິພາທຸກທ່ານໄປເບິ່ງບັນຍາກາດປະຕູໄຊ. ວິດີໂອນີ້ອາດຈະບໍ່ທັນເນາະ ອາດຈະຍາວເກີນໄປ ກໍຕິດຕາມຕໍ່ເນາະໃນວິດີໂອໜ້າ. ແຕ່ວ່າແຖວໆນີ້ຮູ້ສຶກວ່າບັນຍາກາດມັນກໍຈະມີໂຮງຮຽນແພດສາດເນາະ ສູນຝຶກອົບຮົມອີ່ຫຍັງຕ່າງໆ ແຖວໆໃກ້ໆນີ້ ບັນຍາກາດມັນກໍຊິເປັນປະມານນີ້. ໂດຍສະເພາະຖ້າວ່າເປັນໄປໄດ້ເນາະ ໃນທຸກໆເສັ້ນທາງໃນຕົວເມືອງຂອງເຮົານີ້ ເຮົານຳຕົ້ນໄມ້ໃຫຍ່ໆມາໃສ່ຈັ່ງຊີ້ ມັນກໍຮູ້ສຶກວ່າມັນດີໄດ໋ ມັນຈະຮົ່ມເຢັນ ແລ້ວກໍເປັນຕົວເມືອງສີຂຽວເນາະ ຕາມຮູບແບບຂອງການພັດທະນາຕົວເມືອງສີຂຽວ ຕົວເມືອງສະອາດ ຕົວເມືອງພັດທະນາຈັ່ງນີ້ ທຸກທ່ານເນາະ. ເຫັນບໍ່ ເສັ້ນນີ້ກໍຈະແມ່ນເປັນຂອງລົດເມ BRT ແລ່ນ ນີ້ ມັນຈະແລ່ນຜ່ານຈຸດນີ້ມາ ທັງໆທີ່ແບບລ້ຽວຜ່ານນັ້ນກໍໄດ້ເນາະ ແຕ່ບໍ່ສາມາດມາໄດ້ເນາະ ລົດທົ່ວໄປກໍຕ້ອງໄດ້ໂຄ້ງ ຄືຂ້າພະເຈົ້າໂຄ້ງນີ້ແຫຼະເນາະ ທີ່ເຮົາຈະມາເຂົ້າທາງດ້ານນີ້. ຈະເຫັນແຕ້ມເສັ້ນນີ້ ລົດ BRT ເນີ້ຍ ເຄິ່ງກາງກໍຈະເປັນຂອງ BRT ເລີຍ ແລ້ວລົດທົ່ວໄປກໍຍັງເລນດຽວ. ນີ້ກໍຄືຈຸດທີ່ຂ້າພະເຈົ້າຂັບຢູ່ນີ້ ອອກໄປໃສ່ຕະຫຼາດເຊົ້ານີ້. ທາງດ້ານໜ້ານີ້ກໍຈະແມ່ນເປັນໂຮງຮຽນແພດສາດເນາະ ຂອງມະຫາວິທະຍາໄລແຫ່ງຊາດເນາະ ແລະນີ້ກໍຄືຈະແມ່ນສຳນັກງານແນວລາວສ້າງຊາດ. ທາງນັ້ນຈະເປັນຕຶກຂອງຕະຫຼາດເຊົ້າ ແລ້ວທາງດ້ານໜ້າ ຟາກທາງດ້ານໜຶ່ງເຮົາກໍຈະແມ່ນເປັນສະຖານີລົດເມເນາະ ຕະຫຼາດເຊົ້ານັ້ນເອງ. ດຽວຈະພາທຸກທ່ານໄປເບິ່ງເດີ ກ່ອນທີ່ຈະຈົບຄລິບວິດີໂອນີ້ນຳກັນ. ນີ້ບັນຍາກາດຕົວເມືອງຂອງບ້ານເຮົານີ້ ເພິ່ນປູກຕົ້ນໄມ້ໃໝ່ ເພິ່ນໄດ້ນຳເອົາຕົ້ນໄມ້ມາປູກໃໝ່ເນາະທຸກທ່ານ ໃນປັດຈຸບັນນີ້. ກໍຖືວ່ານີ້ແຫຼະ ການປັບປຸງໃໝ່ ການເພີ່ມເຂົ້າມາໃໝ່. ອັນນີ້ຈະເປັນສີ່ແຍກໄຟແດງ ເອີ້ນວ່າຈຸດໃຈກາງເລີຍຂອງຕະຫຼາດເຊົ້າເນາະ ເພິ່ນໄດ້ມີການຂະຫຍາຍຈຸດນີ້ອອກຕື່ມ. ນີ້ ອັນນີ້ຈະເປັນສະຖານີອີກໜຶ່ງ ເປັນສະຖານີເນາະທີ່ວ່າໃຫຍ່. ນີ້ໆ ທຸກທ່ານ ນີ້ ສະຖານີຕະຫຼາດເຊົ້າເນາະ ຂອງລົດເມ BRT ແລ້ວທາງດ້ານນີ້ ນີ້ ອັນນີ້ຈະແມ່ນເປັນສະຖານີລົດເມສີຂຽວເນາະ. ເຂົ້າໃຈງ່າຍໆ ຄຳເຮົາເວົ້າທົ່ວໄປກໍແມ່ນລົດເມສີຂຽວ ກໍຢູ່ຟາກທາງດ້ານຕອນນີ້ ກົງກັນຂ້າມກັນເລີຍ. ນີ້ ຈຸດນີ້ ນີ້ເພິ່ນກໍຈະຫ້າມບໍ່ໃຫ້ຈອດໄດ໋ນີ້ທຸກທ່ານເນາະ ມີໜັງສືແຈ້ງການຕິດເອົາໄວ້ທາງນັ້ນຮຽບຮ້ອຍແລ້ວ ຫ້າມລົດທຸກຊະນິດເນາະ ຈອດລຽບແຄມທາງເສັ້ນທາງເສັ້ນນີ້. ແຕ່ວ່າເຮົາກໍຍັງພົບເຫັນຢູ່ເນາະ ກໍຂ້າພະເຈົ້າກໍມີແຕ່ພາລູກຄ້າມາເບິ່ງນີ້ແຫຼະເນາະ ກໍເຮົາກໍຈະໄດ້ຮູ້ວ່າມັນເປັນແນວໃດ ເບິ່ງນຳກັນເນາະທຸກທ່ານເນາະ. ເພິ່ນກໍແຕ້ມເສັ້ນແຕ້ມຫຍັງໄປແລ້ວ ກໍມີໜັງສືແຈ້ງການຫ້າມບໍ່ໃຫ້ຈອດ. ນີ້ໆ ເຫັນເນາະ ຈະເຫັນເນາະ ນີ້ໆ ສີຂຽວຂາວໆ ຂ້າງລົດເກັງຄັນນັ້ນຫັ້ນເນາະ ອັນນັ້ນເປັນໜັງສືແຈ້ງການທີ່ເອົາມາຕິດເອົາໄວ້ໃຫ້ເບິ່ງເນາະວ່າຫ້າມຈອດ. ເພາະວ່າແຕ່ກ່ອນເສັ້ນທາງເສັ້ນນີ້ມັນຈະ ຟາກໄປທາງດ້ານໜຶ່ງ ມັນຈະເປັນບ່ອນຈອດລົດສຳລັບລົດທີ່ຈະມາໃຊ້ບໍລິການຊື້ເຄື່ອງຊື້ຂອງແຖວໆນີ້. ຟາກທາງກ້ຳດ້ານນັ້ນ ທາງກຳແພງຂອງກະຊວງປ້ອງກັນຄວາມສະຫງົບ ເຮົາຈະເຫັນໄດ້ວ່າເພິ່ນນຳເອົາກົກໄມ້ມາປູກໃສ່ໃໝ່. ຂ້າພະເຈົ້າບໍ່ຮູ້ວ່າແມ່ນກົກອີ່ຫຍັງເນາະ ກົກດອກສີມ່ວງໆຫັ້ນນະທຸກທ່ານເນາະ ຕາມສາຍທາງຫັ້ນນະ ເຂົາເອີ້ນວ່າກົກອີ່ຫຍັງ ກົກກະເລົາບໍ ກົກເບັນນ້ຳຫຍັງຈັກຢ່າງນີ້ແຫຼະເນາະທຸກທ່ານ ທີ່ເປັນສີມ່ວງຫັ້ນເນາະ. ຖ້າປູກອັນກົກອັນນັ້ນໄດ້ຄືຊິດີນະ ສຳລັບຂ້າພະເຈົ້າຄິດວ່າເນາະ ເອົາເປັນແບບໃຫ້ມັນຮົ່ມ ມັນໃຫຍ່ໄວຫັ້ນນະ. ອັນນີ້ເພິ່ນປູກຖີ່ໆກັນອີ່ຫຼີເດ້ເນາະ ທາງດ້ານນັ້ນ ຟາກທາງກ້ຳດ້ານນັ້ນ ປູກເສັ້ນທາງໃໝ່. ທາງດ້ານນີ້ກໍໃສ່ເປັນໄຟແດງໃໝ່ອີກນີ້ເນາະ ແຍກທາງດ້ານນີ້ ເປັນປະມານ ແລ້ວຖັດຕໍ່ຈາກນີ້ໄປ ເຮົາກໍຈະເປັນອີກໜຶ່ງສະຖານີ ເອີ້ນວ່າເປັນສະຖານີວັດທາດຝຸ່ນເນາະ ກ່ອນທີ່ຈະມາຮອດຕະຫຼາດເຊົ້າ ເພາະວ່າເສັ້ນທາງເສັ້ນນີ້ຫັ້ນແມ່ນເປັນເສັ້ນທາງທີ່ລົດ BRT ແລ່ນອອກມາເນາະ ເພາະວ່າລົດ BRT ນີ້ຈະບໍ່ໄດ້ແລ່ນເຂົ້າຖະໜົນລ້ານຊ້າງໃດ໋ທຸກທ່ານ. ຖະໜົນລ້ານຊ້າງກໍຄືຖະໜົນອອກມາຕັ້ງແຕ່ປະຕູຊາຍຫາໜ້າທຳນຽບປະທານປະເທດເນາະ ເປັນເສັ້ນທາງຊື່ໃນຈຸດນັ້ນຫັ້ນ ຈະບໍ່ໄດ້ແລ່ນມາຜ່ານນັ້ນ ຈະແລ່ນອອກທາງດ້ານຂ້າງຂອງປະຕູໄຊ ແລ້ວເຂົ້າທາງດ້ານກຳແພງຂອງຫ້ອງການປົກຄອງນະຄອນຫຼວງເນາະ ແລ້ວກໍເຂົ້າມານີ້ ອອກມານີ້ ແລ້ວກໍແລ່ນອອກໄປໃສ່ທາງດ້ານຂອງກຳແພງຂອງສະຖານທູດຝຣັ່ງ ແລ້ວກໍໂຄ້ງອອກໄປທາງໜ້າຫໍພະແກ້ວ ແລ້ວກໍເຂົ້າໄປເສັ້ນທາງເສດຖາທິລາດເນາະ ຫຼືວ່າເສັ້ນທາງນ້ຳພຸຈຸດນັ້ນເອງ ແລ້ວກໍອອກໄປໃສ່ຈຸດທາງດ້ານໜ້າເນາະ ຂອງສີ່ແຍກໄຟແດງ ທະນາຄານ LDB ເນາະ ແລ້ວກໍອອກໄປໃສ່ໂຮງແຮມລາວພລາຊາ ໂຮງແຮມອັນຄາວພລາຊາເນາະ ທຸກທ່ານ ບໍ່ແມ່ນລາວພລາຊາ ກໍໃສ່ສວນສາທາລະນະເຈົ້າຟ້າງຸ່ມ ແລ້ວກໍຈະໂຄ້ງເນາະ ແລ້ວກໍກັບມານີ້ຈຸດເກົ່າ. ອັນນີ້ຈະແມ່ນເປັນແລວເສັ້ນທາງ ມັນມີທັງໝົດຢູ່ສາມສາຍເນາະ ແຕ່ວ່າປັດຈຸບັນນີ້ການສ້າງຂອງເພິ່ນກໍມີແຕ່ສ້າງສາຍດຽວຢູ່ເນາະ ກໍຄືເປັນສາຍ 4 ເດີ. ສາຍ 4 ກໍຄືມີຈຸດເລີ່ມຕົ້ນເນາະ ກໍຄືເລີ່ມຕັ້ງແຕ່ໜ້າມະຫາວິທະຍາໄລແຫ່ງຊາດເນາະ ໄປສິ້ນສຸດຢູ່ທີ່ສວນເຈົ້າຟ້າງຸ່ມນັ້ນເອງ. ນີ້ເດ້ທຸກທ່ານ ກໍຄືຊິເປັນປະມານນີ້ ສັງເກດງ່າຍໆເລີຍເນາະ ແຕ້ມເສັ້ນໃໝ່. ນີ້ທີ່ຂ້າພະເຈົ້າວ່າທາງດ້ານໜ້ານີ້ກໍຄືຈະແມ່ນເປັນສະຖານີຂອງວັດທາດຝຸ່ນເນາະ ແລ້ວກໍຈະມາໂຄ້ງຢູ່ຈຸດນີ້ ຈຸດນີ້ເພິ່ນກໍມາຕິດຕັ້ງໄຟອຳນາດເພີ່ມເຕີມອີກ ຈຸດນີ້ໃສ່ ລ້ຽວ ເປັນທາງສາມແຍກຈຸດນີ້ ລ້ຽວທາງກ້ຳຊ້າຍນີ້ ນີ້ຈຸດລ້ຽວເນາະ ມັນກໍຈະມີການແຕ້ມເສັ້ນປະ ປະ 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 ເອົາໄວ້ນີ້ເນາະ ໂຄ້ງນີ້ເລີຍ. ເວລາເພິ່ນເປີດໃຊ້ງານແທ້ເນາະ ຈຸດນີ້ລົດ BRT ມາກໍໄຟແດງກໍຈະຮຸ່ງ. ສຳລັບ BRT ກໍແມ່ນແລ່ນຢູ່ເຄິ່ງກາງນັ້ນເລີຍ ລົດທົ່ວໄປກໍຈະແລ່ນຢູ່ຈຸດທີ່ຂ້າພະເຈົ້າແລ່ນຢູ່ນີ້. ອັນນີ້ກໍຄືຈະແມ່ນຕາມຮອຍເສັ້ນທາງ ຕາມຮອຍການປ່ຽນແປງໃໝ່ເນາະ ໃນນະຄອນຫຼວງວຽງຈັນ ອະນາຄົດ ແລະ ປັດຈຸບັນນີ້. ຕອນນີ້ເນາະ ຂ້າພະເຈົ້າກໍຊິເອົາລົດມາຈອດຢູ່ທີ່ປະຕູໄຊ ທາງດ້ານສວນຜັກຂະຫຍາຍນີ້ເນາະ ເປັນສະຖານທີ່ສວນສາທາລະນະແຫ່ງໃໝ່ປັດຈຸບັນນີ້. ດຽວຊິພາທຸກທ່ານໄປເບິ່ງບັນຍາກາດການປັບປຸງໃໝ່. ປ້າ ລົດທົວທຸກທ່ານ ບັກຫຼາຍໆເລີຍ ລົດທົວ ທົວ ນີ້ ເພາະວ່າປັດຈຸບັນນີ້ ເພິ່ນມີການປ່ຽນປະຕູເຂົ້າເນາະ ຂອງຫ້ອງການປົກຄອງນະຄອນຫຼວງເນາະ ຈາກແຕ່ກ່ອນທາງດ້ານໜ້າລະແມ່ນຈະໄປໃສ່ທາງດ້ານຂອງເສັ້ນທາງໜອງບອນເນາະ ແຕ່ວ່າປັດຈຸບັນນີ້ເພິ່ນປ່ຽນທາງດ້ານໜ້າເຂົ້າຫ້ອງການ ລະແມ່ນປ່ຽນປິດໜ້າມາໃສ່ປະຕູໄຊພີ້ເນາະ. ທາງດ້ານນັ້ນກໍຈະປິດເສັ້ນທາງເຂົ້າໃໝ່ອັນນີ້ ແຕ່ວ່ານີ້ລົດທົວຈະຈອດເຕັມ ເພາະວ່າເສັ້ນທາງອັນຕົວນັ້ນຫັ້ນເພິ່ນບໍ່ໃຫ້ຈອດເດ້ເນາະ ເພິ່ນຈະໃຫ້ເຂົ້າມາຈອດແຖວໆພີ້ກໍດີເດ້ເນາະ ເພາະວ່າມັນຈະກີດຂວາງການຈະລາຈອນ ເຮົາເຂົ້າມາຈອດແຖວນີ້. ນີ້ກໍຄືຈະເປັນອີກໜຶ່ງພາບບັນຍາກາດ ແລ້ວກໍເປັນອີກໜຶ່ງວິດີໂອເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມ. ວິດີໂອໜ້າຈະເປັນແນວໃດ ດຽວພາທຸກທ່ານໄປເບິ່ງບັນຍາກາດຈຸດໃໝ່ເພີ່ມຕື່ມເນາະ.